ຕ່ເຫັດເຜິ້ງກຳລັງເປັນໄຂ່ພີ່ນ້ອງເອີຍ ກຳລັງເປັນໄຂ່ນະ ໄຂ່ບັກເຍີບັກເຍີ ພໍດີຈ້ຳປົ່ນ ຫຼືວ່າແກງກໍໄດ້. ສຳລັບເລື່ອງລາວມື້ນີ້ກະຊິພາມາເກັບເຫັດເຜິ້ງເດີ ເຫັດເຜິ້ງຢູ່ກອງເຜິ້ງນີ້ແຫຼະ ນີ້ໆ ແຖວນີ້ແຫຼະ. ປັບ ດຽວຊິມາເບິ່ງນຳກັນເລີຍເນາະ ເຜິ້ງກໍເຫັດເຜິ້ງຢູ່ໜ້າຂ້ອຍນີ້ແຫຼະເນາະ ອັນນີ້ ນີ້ ເຫັນແຈ້ງຢູ່ບໍ່? ເຫັນແຈ້ງຢູ່ຕິບໍ່? ນີ້ ຫັ້ນນະ ປະລູຢູ່ນ້ອຍໆໜຶ່ງ ເຫັນຊ່ຳບໍ່? ເຫັນຊ່ຳບໍ່? ເບິ່ງບັດເກັບເດີ ຕິດຕາມເບິ່ງນຳກັນເດີ ບັດເກັບພຸ້ນລະຍັງເຫັນ ມັນປະລູເຜິ້ງໜ້ອຍດຽວ ຝົນເຜິ້ງໜ້ອຍດຽວ ເດ້ ກຳລັງເປັນໄຂ່ ໂອ້ຍ. ເກັບແລ້ວຢ່າລືມເດັດຕີນມັນຖິ້ມປະໄວ້ນຳ ມັນອອກໃໝ່. ອັນນີ້ແມ່ນເຫັດເຜິ້ງຢູ່ນຳທຳມະຊາດເນາະ ຢູ່ໃນກອງເຜິ້ງຢູ່ໄຮ່ຢູ່ນາ ຂ້ອຍບໍ່ແມ່ນຂ້ອຍປູກເດີ ອັນນີ້ເດີ ມັນບໍ່ໄດ້ເຊື້ອໄປເລີຍ ມັນສຸມເຜິ້ງໜາວ ມັນກໍເລີຍເກີດນີ້ເນາະ ແລ້ວເກີດເອງແບບເຫັດເຜິ້ງແຕ່ກີ້ນະ. ອັນຖ້າວ່າຜູ້ເລີເຍີະເອົາໄປປູກ ຫຼືວ່າເອົາໄປຂະຫຍາຍເຊື້ອມັນກໍໄດ້ເນາະ ຖ້າວ່າຮູ້ຈັກວິທີເຮັດກໍຄືເອົາໄປເຮັດກ້ອນເຊື້ອເນາະ ກ້ອນເຊື້ອເຫັດ ແລ້ວກໍໄປປະສົມເຊື້ອກັບເຜິ້ງ ປູກເຊື້ອກະຕ່າ ຄືເຂົາເຮັດໃນຄລິບຢູທູບ ໃນຢູທູບນັ້ນກໍໄດ້ເນາະ ເອົາເຫັດເຜິ້ງ ເອົາເຊື້ອຈາກເຫັດເຜິ້ງນີ້ແຫຼະ ເຫັດເຜິ້ງທຳມະຊາດນີ້ແຫຼະ ໄປຂະຫຍາຍພັນເອົານະ. ແຕ່ວ່ານັ້ນມັນຊິມີປຸຍ ມີນັ້ນ ໃສ່ປຸຍ ໃສ່ນັ້ນເລັງໃນ ເພາະວ່າຢ່າໃຫ້ມັນດອກເຍີດອກງາມ. ແຕ່ວ່າໂຕນີ້ບໍ່ມີປຸຍເນາະ ເປັນອັນນັ້ນເຫັດທຳມະຊາດເລີຍ ນີ້ ກຳລັງແຊບ ເປັນເຫັດທຳມະຊາດທີ່ເກີດຈາກເຜິ້ງເນົ່ານີ້ເນາະ ເຜິ້ງອັນເຮົາປັ່ນເຂົ້ານີ້ແຫຼະ. ຝຸ່ນນະ ປ້າ ດອກບັກໃຫຍ່ໜຶ່ງ ຝຸ່ນກໍຝຸ່ນຈາກອັນນັ້ນນະ ເຜິ້ງເນົ່າໂດຍສະເພາະໂລດນີ້ເນາະ ມັນຊິມີຝຸ່ນໃນໂຕເລີຍ ອັນໂດຍເຮົາບໍ່ໄດ້ໃສ່ປຸຍເລັງ ຫຼືວ່າໃສ່ປຸຍຂາວຫັ້ນນະ ບໍ່ໄດ້ໃສ່ຫຍັງເລີຍນີ້ ເລັງໃນເຜິ້ງເອງເລີຍເນາະ. ດອກໃຫຍ່ດອກງາມກໍຢູ່ທີ່ເຜິ້ງເນົ່າຫັ້ນລະ ເຜິ້ງເນົ່າຫຼາຍກໍດອກໃຫຍ່ເນາະ. ໝົດໂຕນີ້ບໍ່ວະ? ເຜິ້ງດອນໃດເນົ່າບໍ່ຫຼາຍກໍດອກມັນກໍຢາກນ້ອຍແດ່ ກໍກິນໄປຫັ້ນແຫຼະເນາະ ຂອງທຳມະຊາດບ້ານເຮົາປອດສານພິດ. ໄກ່ຊະ ໂຕນີ້ ປາໂທ້ ແຫ້ວມາເລີຍ. ໄກ່ຊາກຫຼາຍໆ. ໄກ່ເຈັບຢູ່ເນາະ. ປັບ ເຫັນບໍ່ເນາະ ນີ້ ສົດໆເລີຍ ຈາກກອງເຜິ້ງເລີຍ. ອໍ ໂທ້ ກຳລັງໄຂ່. ເຫັດມື້ນີ້ລະແມ່ນເຫັດບໍ່ມີດອກບານເລີຍນະ ມີແຕ່ໜ່ວຍໄຂ່ ໜ່ວຍຈູມໄຂ່ມັນກຳລັງຊິບານ. ເອົາ ວັນນີ້ເນາະ. ພໍດີວ່າຂ້ອຍຂຶ້ນມາແຕ່ອັນ ເອົາພາເຂົ້າປະດັບດິນລົງວັດ ແລ້ວກະມານາ ກໍເລີຍວ່າເລາະເບິ່ງເນາະ ເພາະວ່າເພິ່ນບໍ່ທັນໄດ້ເກັບ ເພາະວ່າລາວບໍ່ທັນໄດ້ເກັບ. ມີຢູ່ບໍ່? ແຖວຂ້າງແຖວນີ້ກໍເອາະໄດ້ພີ່ນ້ອງ ແຕ່ວ່ານີ້ເພິ່ງປົກຢູ່. ມຸງແລ້ວເດ້ພີ່ນ້ອງ ນີ້ ແຕ່ວ່າຝົນມັນພະເຊີ ມັນກໍເລີຍ ເພິ່ງມັນບໍ່ໄດ້ວິດດິນ ມັນກໍເລີຍເນົ່າ ເນົ່າກໍເລີຍເກີດເປັນເຟງ ເປັນເຟິງ. ເອີ ໄປໂລດ ເກັບເຫັດເຟິງກ່ອນ. ກຳລັງໄຂ່. ອັນນີ້ງານສະ ໂອ້ ສະ ນີ້ກອງເຟືອງ. ສອງກອງນີ້ ໂຕນີ້ເປັນຢູ່ເນາະ ໂຕນີ້ຕາກຝົນ. ເອີ ໝົດເນາະ. ມື້ນີ້ກໍໄດ້ໜ້ອຍໜຶ່ງ. ແລ້ວເກັບເຫັດເຜິ້ງມື້ນີ້ເນາະ. ອີເດີ ເກັບເຫັດເຜິ້ງມື້ນີ້ກໍບໍ່ໄດ້ຫຼາຍ ພໍໄດ້ຈາມ ປີ້ງປົ່ນ ໄປຈາມປົ່ນກັບລູກຊາຍ. ເດ້ ມື້ນີ້ກໍໄດ້ສ່ຳນີ້ລະ ດຽວຖ່າຍກ້ອງຫຼັງໃຫ້ເບິ່ງ. ເດ້ ຫຼາຍເຕີບເດ້ ພໍປົ່ນແລ້ວ. ຄັນລະແກງຄືຊິພໍແກງແຫຼະ ສ່ຳນີ້ນະ ພໍດີຫາຜັກຫາຫຍ້າເຊື້ອຕື່ມ. ເຫັດເຜິ້ງມັນ ເຫັດເຜິ້ງມັນເອາະຢູ່ໃນກອງເຟືອງຂ້ອຍນະ ມັນເຄີຍເອາະແຕ່ລະປີນະ ແຕ່ວ່າປີແຕ່ກີ້ນະ ມັນເຟືອງອັນນັ້ນເນາະ ເຂົາຈັ່ງ ເຟືອງກັບປູສ່ວນຫຼາຍນະ ແຕ່ວ່າອັນນີ້ເຫັດເຜິ້ງບໍ່ໄດ້ປູນີ້ນະ ເຫັດເຜິ້ງມັນເອາະເອງ ມັນເກີດເອງເນາະ. ໂອ້ຍ ພໍ່ກໍໄປລ້ຽງຄວາຍຍັງບໍ່ມາ ປາອັນນີ້ກ່ອນ ດຽວຄົນກິນປານະ ໜ້ອຍຄົນກິນຕອນເພນ ຕອນເພນ ໄວ້ກິນຕອນເພນ. ເອົານີ້ ນີ້ເຂົ້າຕົ້ມເຂົ້າໜົມນີ້ ມື້ ພໍດີມື້ອັນໃສ່ບາດ ນີ້ເພິ່ນຫໍ່ເຂົ້າຕົ້ມເຂົ້າໜົມ ກໍເລີຍເອົາມາສຸກລໍກິນແດ່ ກ້ອຍແດ່ ໜຶ້ງກ້ອຍແດ່ເນາະ. ສຳລັບມື້ນີ້ກໍມີພຽງຫຼາຍເນາະ ມື້ນີ້ກິນ ມື້ນີ້ເອົາສັ້ນໆ ຄລິບສັ້ນໆ ມານາແລ້ວກະພໍດີຄິດພໍ້ວ່າບໍ່ມີແນວກິນແດ່ ກໍເລີຍເຮົາໄປຫາເບິ່ງເລາະເບິ່ງເຫັດເຜິ້ງເນາະ ອຸ່ນເຄື່ອງໄວ້ກ່ອນ ໄວ້ໄປຕັດໄມ້ມາສານກະຕາດໃໝ່ນະ. ຄລິບໜ້າພົບກັນໃໝ່ ມື້ນີ້ສ່ຳນີ້ລະ.